ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບເຮົາມາຮັບຊົມກ່ຽວກັບກິດຈະກຳດີໆໃນຊ່ວງງານບຸນອອກພັນສາ ແລະ ເປັນຊ່ວງທີ່ມີການບຸນຊ່ວງເຮືອ, ເຊິ່ງເປັນງານບຸນໜຶ່ງທີ່ທົ່ວປະເທດລາວມີງານບຸນຊ່ວງເຮືອພາຍຫຼັງອອກພັນສາ, ເຊິ່ງກິດຈະກຳດັ່ງກ່າວກໍເປັນຮີດຄອງປະເພນີອັນງົດງາມຂອງປະເທດລາວ ແລະ ປະເທດໄທ, ເຊິ່ງສອງຝັ່ງຂອງນີ້ແມ່ນແຂວງຄຳມ່ວນ ແລະ ແຂວງນະຄອນພະນົມ ປະເທດໄທ ຈະມີກິດຈະກຳຮ່ວມກັນຕະຫຼອດ, ໂດຍສະເພາະແມ່ນບຸນຊ່ວງເຮືອ ເປັນຊ່ວງເຮືອມິດຕະພາບທັງສອງແຂວງລາວ ແລະ ໄທ. ນີ້ກໍເປັນບັນຍາກາດໃນການແຂ່ງເຮືອ ເປັນການຊິງຊະນະເລີດຂອງວັນທີ 7 ເດືອນຕຸລາ ປີ 2025 ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ. ໃນຍາມຄ່ຳແລງກໍຈະເຫັນກິດຈະກຳດີໆແບບນີ້ ເປັນການແຂ່ງເຮືອມິດຕະພາບ ແລະ ເປັນການແຂ່ງເຮືອຢູ່ໃນເມືອງທ່າແຂກ ແຂວງຄຳມ່ວນ ແລະ ກໍໄດ້ເຊື້ອເຊີນເອົານັກຝີພາຍຈາກນະຄອນພະນົມຊ່ວງເຮືອເປັນມິດຕະພາບ ແລະ ນອກຈາກນັ້ນກໍຍັງມີການແຂ່ງຂັນຕາມປະເພນີ, ເຊິ່ງການແຂ່ງຂັນຄັ້ງນີ້ກໍມີຄວາມເບີກບານມ່ວນຊື່ນ ແລະ ຕື່ນຕາຕື່ນໃຈຕໍ່ກັບກິດຈະກຳບຸນຊ່ວງເຮືອໃນງານບຸນອອກພັນສາ. So this festival is very important to event in Khammuan province of Laos and border Mekong River from Nakhon Phanom province of Thailand. So both of the country they involve for activities. ພໍຄ່ຳມາເຮົາກໍຈະມີການໄຫຼເຮືອໄຟ, ເຊິ່ງການໄຫຼເຮືອໄຟນີ້ກໍເປັນກິດຈະກຳທີ່ມີຄວາມໝາຍຄວາມສຳຄັນຫຼາຍທັງສອງປະເທດ, ໂດຍສະເພາະແມ່ນສອງຟາກແຂວງ ກໍຄືແຂວງຄຳມ່ວນ ແລະ ແຂວງນະຄອນພະນົມ. ເພິ່ນກໍຈະມີການບັ້ງໄຟດອກ ແລະ ກໍມີໄຫຼເຮືອໄຟ, ເຊິ່ງເປັນກິດຈະກຳດີໆ ທັງສອງແຂວງໄດ້ໄຫຼເຮືອໄຟທີ່ມີຄວາມແຕກຕ່າງ ແລະ ມີຄວາມໂດດເດັ່ນທີ່ມີເອກະລັກຂອງໃຜຂອງມັນ. ແຕ່ສິ່ງສຳຄັນ ແລະ ສິ່ງທີ່ປະທັບໃຈ ແລະ ງົດງາມກໍຄື ເພິ່ນຢູ່ນະຄອນພະນົມ ປະເທດໄທ ໄດ້ໃຊ້ໂດຣນ ເພື່ອເປັນສ້າງສີສັນ ເຮັດເປັນຮູບພາບຫຼາຍຮູບພາບ. ອັນນີ້ມີທຸງຊາດຂອງປະເທດລາວແດ່ ເປັນທຸງຂອງປະເທດ ແລະ ນອກຈາກນັ້ນເພິ່ນກໍມີການຈູດພຸ ຖືວ່າເປັນໄຮໄລໜຶ່ງໃຫ້ແກ່ກັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຫັນຄວາມງົດງາມຢູ່ຕາມລຳແມ່ນ້ຳຂອງ, ໂດຍສະເພາະແມ່ນສອງແຂວງ ກໍຄືແຂວງຄຳມ່ວນ ປະເທດລາວ ແລະ ແຂວງນະຄອນພະນົມ ແລະ ປະເທດໄທ. So this event is very important. You will see is the country flags like the Lao, Thai and Vietnam, and see here is very nice. It's a symbol of the, they use the drone to make a live to show the symbol of the countries ເນາະ. ຖືວ່າກໍເປັນ ອັນນີ້ກໍເປັນຮູບຮ່າງໂຕຂົວເນາະ ຂົວມິດຕະພາບລາວ ແລະ ໄທ ເພິ່ນກໍຈັດຂຶ້ນ ແລະ ກໍມີຈູດພຸຂຶ້ນ. ຖືວ່າເພິ່ນກໍຍັງມີການແຂ່ງຂັນໄຫຼເຮືອໄຟ ເຊິ່ງມີສອງລາງວັນ ກໍຄືລາງວັນເຮືອໄຟແບບແນວຄິດສ້າງສັນ ແລະ ກະການສ້າງເຮືອໄຟເພື່ອຄວາມງົດງາມ ອອກແບບຄວາມງາມ ກໍມີສອງລາງວັນ ແລະ ຢູ່ລາວເຮົາກໍໄດ້ມີການໄຫຼເຮືອໄຟເຊັ່ນດຽວກັນ. ສະນັ້ນ ສອງຝັ່ງຂອງພໍ່ແມ່ປະຊາຊົນ ຄົນນະຄອນພະນົມ ແລະ ຄົນຄຳມ່ວນ ກໍໄດ້ເຫັນບັນຍາກາດທັງສອງຟາກຝັ່ງຢູ່ຮ່ວມກັນ. ຖືວ່າແມ່ນ້ຳຂອງບໍ່ສາມາດກີດກັ້ນຄວາມຮັກແພງ, ຄວາມສາມັກຄີ ຫຼືວ່າຄວາມຮ່ວມຜົນປະໂຫຍດ, ຮ່ວມຄວາມສຸກຮ່ວມກັນ ໂດຍແມ່ນ້ຳຂອງເປັນແຫຼ່ງໜຶ່ງທີ່ເຊື່ອມສານເຂົ້າ ນ້ຳທີ່ເຊື່ອມສານນ້ຳຈິດນ້ຳໃຈຮ່ວມກັນ. ຖືວ່າອັນນີ້ກໍເປັນຄວາມມິດຕະພາບ. ທຸກໆປີກໍຊິມີງານຈັດແບບນີ້ຕະຫຼອດໃນການບຸນຊ່ວງເຮືອອອກພັນສາ. ຖືວ່າພໍ່ແມ່ປະຊາຊົນກໍໄດ້ຂ້າມໄປຂ້າມມາໃນຊ່ວງບຸນເທດສະການ ເພາະວ່າທາງລັດຖະບານທັງສອງຝ່າຍ ໂດຍສະເພາະແມ່ນເຈົ້າໜ້າທີ່ຂອງແຂວງຄຳມ່ວນ ແລະ ກະເຈົ້າໜ້າທີ່ຂອງນະຄອນພະນົມ ເພິ່ນກໍໃຫ້ນະໂຍບາຍພິເສດຕໍ່ກັບນັກທ່ອງທ່ຽວ ໂດຍສະເພາະແມ່ນປະຊາຊົນສອງແຂວງຮ່ວມກິດຈະກຳ ຫຼືວ່າຂ້າມໄປທ່ອງທ່ຽວໄປໆມາໆ. ຖືວ່ານີ້ກໍເປັນແຂວງໜຶ່ງຂອງປະເທດລາວທີ່ມີຄວາມຜູກພັນ ແລະ ມີສ່ວນຮ່ວມນຳກັນຕະຫຼອດໃນສອງແຂວງດັ່ງກ່າວ. ນີ້ກໍເປັນຈຸດໜຶ່ງການໄຫຼເຮືອໄຟໃນຍາມຄ່ຳຄືນ ເພາະກໍຈະເຫັນຄວາມງົດງາມ, ສີສັນຫຼາຍດ້ານ ແລະ ການໄຫຼເຮືອໄຟກໍມີຫຼາຍຮູບແບບ, ເພິ່ນອອກແບບໄດ້ຫຼາຍແບບເນາະ, ທັງເປັນແບບທັງພະຍານາກ ແລະ ກໍອອກແບບເປັນພະທາດສີໂຄດ ແລະ ທາງຝັ່ງໄທເພິ່ນກໍອອກແບບແບບບຸນອອກພັນສາ, ມີພະພຸດທະເຈົ້າ, ມີຮູບພະ ແລ້ວກໍມີຮູບການນົບໄຫວ້ ແລ້ວກໍມີຮູບຫົງ ຮູບພະທາດພະນົມ ຫຼືວ່າມີຫຼາຍຮູບ ມີຫຼາຍສີສັນທີ່ບົ່ງບອກເຖິງວັດທະນະທຳ ຮີດຄອງປະເພນີທີ່ດັ້ງເດີມທີ່ເຮັດມາ ແລະ ມາຮອດປັດຈຸບັນກໍມີການຄຣີເອດສ້າງສີສັນ ແລ້ວກໍມີຈຸດພຸໄປຕາມແມ່ນ້ຳຂອງ ເຊິ່ງສຽງດັງດ້ວຍຄວາມມ່ວນຊື່ນ ຕື່ນຕາຕື່ນໃຈທັງສອງຟາກຝັ່ງ, ສຽງຄວາມຮ່ວມສຸກທັງສອງຟາກພໍ່ແມ່ປະຊາຊົນສອງປະເທດ. ຖືວ່ານີ້ເປັນກິດຈະກຳດີໆ ທີ່ໃຫ້ຜູ້ຊົມ ຫຼື ແຟນຄລັບເຮົາໄດ້ເຫັນ ທີ່ບໍ່ໄດ້ມາ ກໍຈະເຫັນພາບນີ້ເປັນພາບໜຶ່ງທີ່ມີຄວາມງົດງາມ ແລະ ບົ່ງບອກເຖິງຄວາມຮຸ່ງເຮືອງສີວິໄລ ແລະ ການພັດທະນາຢ່າງບໍ່ຢຸດຢັ້ງ, ໂດຍສະເພາະແມ່ນການສ້າງສາຍພົວພັນລະຫວ່າງສອງປະເທດ ສອງແຂວງ ກໍຄືແຂວງນະຄອນພະນົມກັບແຂວງຄຳມ່ວນ. So the firework is very nice, different color, different meaning. This is make to the local people, both of the Nakhon Phanom people and Khammuan people enjoy and fantastic with the firework to show different colors and sound is very nice, and all of us feel excited to see every year the world celebration is very important event, and then they will enjoy across the Mekong River to see the Boat Race Festival or see the fireworks at night time. So it's really nice. So hopefully this event will be continue, and let's see for young generation to keep continue for the culture and tradition of both of the Nakhon Phanom province of Thailand and Khammuan province of Laos will be continue relationship and good friends carry lovely. ຖືວ່ານີ້ກໍເປັນກິດຈະກຳດີໆເນາະ, ທຸກໆປີໄດ້ມີການຮ່ວມກັນສ້າງຄວາມສາມັກຄີຜູກພັນ ໂດຍໃຊ້ສື່ການຜ່ານໂດຍກິດຈະກຳບຸນຊ່ວງເຮືອ ແລ້ວກໍກິດຈະກຳໄຫຼເຮືອໄຟ ແລະ ເປັນການທ່ອງທ່ຽວຮ່ວມກັນ. ອັນນີ້ກໍເປັນກິດຈະກຳດີໆອັນໜຶ່ງ. ຂໍຂອບໃຈຫຼາຍໆແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນຄລິບໜຶ່ງທີ່ໃຫ້ບັນດາແຟນຄລັບຜູ້ທີ່ບໍ່ໄດ້ມາແຂວງຄຳມ່ວນ ຫຼື ບໍ່ໄດ້ໄປນະຄອນພະນົມ ກໍຈະເຫັນບັນຍາກາດພາບລວມແບບຄວາມງົດງາມທີ່ເອົາມາຝາກໃຫ້ກັບແຟນຄລັບເຮົາໃນຄັ້ງນີ້. ຖືວ່ານີ້ກໍເປັນສິ່ງດີໆອັນໜຶ່ງທີ່ຈະເປັນຄວາມທີ່ລະລຶກທີ່ເກີດຂຶ້ນ ຫຼືວ່າເປັນການສະເຫຼີມສະຫຼອງບຸນອອກພັນສາ ໂດຍສະເພາະແມ່ນບຸນຊ່ວງເຮືອ ແລະກໍບຸນໄຫຼເຮືອໄຟໃນຄ່ຳຄືນແຫ່ງນີ້. Thank you, fan club, for watching this clip. Hopefully this clip will make you enjoy and fantastic with the event, especially for the Boat Race Festival and fireworks is the meaningful for the both of the provinces, Nakhon Phanom province of Thailand and Khammuan province of Laos, will we make relationship and good friends and care each other and keep this activity forever, and let the young generation will fantastic and more create and make it more amazing in forever, in future and now so on. So it is good for tourists to visit and see how it look like, how it's fantastic events, both of the provinces to join, contribute activity, make them happy life together.